ບໍ່ຕ້ອງຢືນໃຫ້ສູງ, ບໍ່ຕ້ອງຢືນໃຫ້ເດັ່ນ, ຂໍແຕ່ຢືນໃຫ້ເປັນແລ້ວບໍ່ລົ້ມກໍພໍ. 159. ບໍ່ມີຫຍັງຄົງຢູ່ຕະຫຼອດເວລາ, ລວມທັງຄວາມທຸກທີ່ເຂົ້າມາ. 160. ຜູ້ທີ່ເຂັ້ມແຂງຄືຜູ້ທີ່ກ້າຍິ້ມໃຫ້ຄວາມທຸກ, ຜູ້ທີ່ມີຄວາມສຸກຄືຜູ້ທີ່ຫົວໃຫ້ກັບອຸປະສັກ. 161. ຊີວິດເຮົາເລີ່ມໃໝ່ໄດ້ສະເໝີ, ຖ້າເຮົາບໍ່ຄິດຈະຍອມແພ້. 162. ຊີວິດທີ່ຜ່ານມາຄືຄູອາຈານ, ຊີວິດທີ່ເຫຼືອຢູ່ຄືໂອກາດ. 163. ຄວາມສຸກເຮັດໃຫ້ເຮົາມີຮອຍຍິ້ມ, ຄວາມທຸກທີ່ເຮົາຜ່ານໄດ້ກໍເຊັ່ນດຽວກັນ. 164. ນົກບໍ່ຢ້ານງ່າໄມ້ຫັກ, ບໍ່ແມ່ນມັນໝັ້ນໃຈໃນງ່າໄມ້,